ເອົາ ທັກທາຍສະບາຍດີຍາມເຊົ້າທຸກຄົນເດີ. ມື້ນີ້ເຮົາຊິພານ້ອງໝາອອກລ່າຄືເກົ່າທຸກຄົນ ເພາະວ່າເຮົາຍັງບໍ່ທັນກັບບ້ານເດ້ທຸກຄົນ ເຮົາຍັງຢູ່ປ່າຢູ່ດຽວນີ້ເນາະ. ເອົາ ຕອນນີ້ເຮົາກໍຊິໄດ້ໄປເບິ່ງໄປຫາຄົວກ່ອນທຸກຄົນເດີ ມື້ນີ້ ເພາະວ່າເຮົາກໍໄປແຕ່ເຊົ້າແດ່ ເພາະວ່າມັນກໍແດດອາກາດຮ້ອນເນາະ. ເຮົາກໍຊິພານ້ອງໝາໄປຄົວຄືເກົ່າທຸກຄົນເອີຍ ເປັນມື້ທີສາມທຸກຄົນເອີຍເນາະ. ເພາະວ່າເຮົາກໍຊິໄດ້ໄປກ່ອນ ວ່າຊິໂຊກຊິໝານ ແຕ່ເຮົາກໍຍັງບໍ່ຮູ້ທຸກຄົນເອີຍ. ໄປ ເຮົາບັດນີ້ ເພາະວ່າບັນຍາກາດກໍ ໂອ້ ແຈ້ງກວ້າງດີຢູ່ ແຈ່ມໃສຢູ່. ແຕ່ເສຍດາຍເນາະ. ເອົາ ເພາະວ່າເຮົາຊິແຕ່ງບ່ວງນີ້ກະຊິໃຫ້ເພິ່ນຂຶ້ນຄອງ ເພາະວ່າມັນລັກຂຶ້ນເຮົາ ມັນລັກຂຶ້ນກ່ອນ. ເອົາ ພຸ້ນໄດ໋ ມັນຂຶ້ນງາຕົວນັ້ນເດີ ງາຕົວນັ້ນເດ້. ພຸ້ນງາໃຫຍ່ຕົວນັ້ນນະ ງາໃຫຍ່ຕົວນັ້ນເດີ ມັນຂຶ້ນ. ເອົາ ເອົາ ເພິ່ນກຳລັງຊິຂຶ້ນຄອງ ມັນກໍຢູ່ເທິງພຸ້ນແຫຼະ ຢູ່ປາຍຕົວນັ້ນພຸ້ນ. ພຸ້ນ ມັນກະສູງເຕີບ ແຕ່ມັນມີເຄືອຂຶ້ນ. ເອົາ ເພາະວ່າເຮົາກະລໍຖ້າຢູ່ກະລາງທຸກຄົນ ເພາະວ່າເພິ່ນ ລຽບຮ້ອຍບໍ່? ລຽບຮ້ອຍແລ້ວ. ໂອ້ ລຽບຮ້ອຍແລ້ວທຸກຄົນ ເພິ່ນຄອງລຽບຮ້ອຍແລ້ວ. ໂອ້ ມີແຮງແດ່ທຸກຄົນເອີຍ. ເພາະວ່າໝາການກໍພຸ້ນ ຢູ່ທາງຫຼັງພຸ້ນ ພວກນັ້ນຢູ່ພຸ້ນ. ໂອ້ ເພິ່ນລົງມາ ລົງມາເລີຍພຸ້ນ. ເດີ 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 ເບິ່ງ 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 ພໍ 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 ເບິ່ງ ເບິ່ງ ແນະ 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 ເບິ່ງ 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 ເບິ່ງ. ໃຫຍ່ເຕີບທຸກຄົນເດີ ນີ້ ເພາະວ່າເພິ່ນເອົາລົງມາແຕ່ກົກໄມ້. ໃສ່ກະທຽວດູ. ມາ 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 ມາ. ເພິ່ນຂຶ້ນເອົາໝາກໄຜ່. ໂອ້ ມີແຕ່ໝາກໄຜ່ຫວານນະທຸກຄົນເດີ. ອັນນີ້ພີ່ນ້ອງເອີຍ ແຊບບໍ່? ຄັກເນາະ. ໂອ້ ແຊບ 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 ແຊບ. ເອົາ ໝຸ່ນບໍ່ຖືກບໍ່ແດນເລີຍແຖວນີ້ ແຕ່ໂຕມັນບໍ່ພໍ້ທຸກຄົນເອີຍ. ໝຸ່ນເບິດທາງມັນທ່ຽວ. ນີ້ວັງເສົານີ້ໝົດເດ້ນີ້ ນີ້ ທົ່ວທີບໝົດເລີຍ. ເອົ້າ ທຸກຄົນເອີຍ ມື້ນີ້ເຮົາໄປກໍເມື່ອຍເລີຍທຸກຄົນ ເຮົາກໍແລ່ນຊ້າງທຸກຄົນເອີຍ ຊ້າງໄລ່ ເພາະວ່າເຮົາກໍເມື່ອຍພໍແຮງ ປົບອອກມາຈາກດົງທຸກຄົນເອີຍ. ໂອ້ຍ ມື້ນີ້ເຮົາກໍຊິໂຄກອອກເມືອເດ້ທຸກຄົນ ເຮົາຫາກກະໝານໂຕດຽວ ສອງໂຕໜຶ່ງທຸກຄົນເອີຍ. ໂອ້ຍ ຊ້າງໄລ່ປົບອອກມາແຕ່ດົງໃຫຍ່ຫັ້ນ ພໍແຮງ ຫຼົງຮອດທາງ. ໂອ້ຍ ທຸກຄົນເອີຍ ຮອດບ່ອນແລ້ວບັດນີ້ ພໍແຮງໝູ່ເຮົານີ້. ໂອ້ຍ ໂຫດ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ. ໂອ້ຍ ໂອ້ ທຸກຄົນເອີຍ ພາກັນປົບຊ້າງເຕັມທີ່ ຕາຍ. ໂອ້ຍ ເຮົາ ບັດນີ້ເຮົາຊິມາແກງເຫັດປົງນີ້ແຫຼະທຸກຄົນ ນີ້ ເຫັດໂພນນີ້. ໂອ້ຍ ເມື່ອຍຫຼາຍ ເອົາ ພັກຜ່ອນກ່ອນບັດນີ້. ແກງເຫັດໂພນທຸກຄົນເອີຍ ກິນບັດນີ້. ເມັດອັນຄັກເດີ ຕັງ ໃສ່ນະ ໃສ່ແຈ່ວເດີ. ໃສ່ລະຂາວເດ້ ເຕັມຊອກ. ມື້ນີ້ຄັກແລ້ວມື້ນີ້ນະ. ນີ້ຜົນງານເຮົາໄດ້ສາມໂຕນີ້ແຫຼະ ເພາະວ່າເຮົາໄປນອນສອງຄືນ ພໍ້ຈັກເທົ່າໃດໂຕ ແຕ່ວ່າມັນບໍ່ລົງທຸກຄົນນະ. ບາງໂຕກໍເອົາໄດ້ ບາງໂຕກໍເອົາບໍ່ໄດ້ເດ້. ໂຕຕາຍສອງໂຕ ເພາະວ່າເຮົາຍ່າງແຫ້ງໄວ້ ເພາະວ່າເຮົາກໍຊິໄດ້ກັບແລ້ວມື້ນີ້ ເຮົາກໍຊິຂົ້ວເມືອເລີຍທຸກຄົນເອີຍ. ຕອນນີ້ເຮົາກໍຍັງ ຈັກໜ້ອຍຕອນບ່າຍໆ ເຮົາຈັ່ງຊິອອກ. ຫາກະໄດ້ຫາງບັກໂຕໜຶ່ງທຸກຄົນເອີຍ. ເຫົ່າອີກບາດສອງ ຄິດວ່າມັນຊິເຫົ່າຫາງບັກຄືເກົ່າ ໄປເຫົ່າຊ້າງ ຈົນເອົານຳກໍຊິບໍ່ທັນ ພາກັນແລ່ນນັ້ນ. ໂອ້ຍ ຍັງວ່າ ເກືອບບໍ່ໄດ້ເປັນນາຍພານ. ເກືອບບໍ່ໄດ້ເປັນນາຍພານ. ເຮົາຊິໄດ້ຂົ້ວເມືອເລີຍເດ້ທຸກຄົນ. ຈົນຄ່ຳພຸ້ນແຫຼະ. ະວ່າໝາມັນກໍເມື່ອຍ ຍ່າງເຈົ້າ. ເມື່ອຍບໍ່? ເຈັບເບິດແຂ້ງຂາເນາະ. ໂອ້ຍ ບໍ່ໄດ້ສ້າງ. ທຸກຄົນເອີຍ ມື້ໜ້າເຮົາແກ້ໃໝ່ອີກ. ມື້ນີ້ເຮົາຜິດຫວັງແລະ ສ້າງໄລ່ແລ້ວ. ໂອ້ຍ ເດ້ກໍຫຍ້າແລງກໍ ໂອ້ ນາຍຫຍ້າແລງຕິ ໂອ້ ນາຍກະໄດ້ວ່ານາຍ ໂອ້ ປາກະໄດ້ເນາະ. ໂອ້ ນີ້ກໍຄ່ຳແລ້ວເນາະ ໄດ້ລະ 4 ໂມງ 5 ໂມງ. ເອົາ ຄ່ອຍເມືອ. ໂອ້ ມັນແມ່ນແຕ່ປາແດງດອກແຮງ ປາດີເດືອຈູເດີກໍ ເອົາ ແບ່ງເບິດແລ້ວບໍ່ນີ້? ເອົາ ດຽວນີ້ກະເພິ່ນກະແບ່ງສຳເລັດເສັດສິ້ນແລ້ວທຸກຄົນເອີຍ ເພາະວ່າເຮົາກະເອົາ ມາ ເອົາ ເກັບເອົາ ເກັບເອົາ ມາ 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 ມາ. ເກັບເອົາ ພໍໄດ້ກິນ ພໍໄດ້ ພໍໄດ້ດາດ ພໍໄດ້ແກງມາແລງ. ດາດ ດາດທີ່ນີ້ມັກວ່າ ມັກວ່າ ແລ້ວພໍໄດ້ໄປ ພໍໄດ້ແຍ່ງນົກກະຈອກທ່ຽວ ພໍໄດ້ຍົວ ໝົດເທົ່ານີ້ແລ້ວຄວາມສາມາດ. ເຮົາກໍລໍແຕ່ແຮ່ຕາມອງເນາະ. ໂອ້ ວັນນີ້ ເອົາ ທຸກຄົນເອີຍ ເຮົາກໍປັ້ນກະສຳເລັດເສັດສິ້ນແລ້ວທຸກຄົນເອີຍ. ຕອນນີ້ເຮົາກໍບໍ່ມີຫຍັງທຸກຄົນເອີຍ ມາຮອດນີ້ເຮົາກໍມາຮອດຫຼັງພູ ເຮົາກໍປັ້ນຂອງແຫ້ງຂອງຫຍັງກະສຳເລັດເສັດສິ້ນແລ້ວ. ສຳລັບວິດີໂອນີ້ທຸກຄົນເອີຍ ຂໍຂອບບຸນຂອບຄຸນຜູ້ເບິ່ງ ແລ້ວກໍຜູ້ຊົມ FC ຝັ່ງໄທຝັ່ງລາວທຸກຄົນ ເພາະວ່າຕອນນີ້ເຮົາກໍຊິໄດ້ຈົບວິດີໂອ ຈົບພຽງເທົ່ານີ້ທຸກຄົນເອີຍ. ສຳລັບວິດີໂອໜ້າ ເອົາ ຂໍຕິດຕາມເບິ່ງຕິດຕາມຊົມວິດີໂອໜ້າອີກທຸກຄົນເອີຍ. ສຳລັບວິດີໂອນີ້ຊິຈົບພຽງເທົ່ານີ້ທຸກຄົນເອີຍ. ເອົາ ຂໍຂອບອົກຂອບໃຈ ສະບາຍດີ.